ຊິແມ່ນຫຍັງກະຢ່າ ເຈົ້າຊິວ່າມັນເປັນຍຸງເປັນຫຍັງກະແລ້ວແຕ່ ແຕ່ເຈົ້າໄດ້ໄປເພິ່ງເຂົາ. ພວກກະຕ່າຍນະ ເຈົ້ານະເປັນກະຕ່າຍນະ ລາວນີ້ເປັນກະຕ່າຍ. ໝາຈອກຢາກກິນກະໄດ້ ໝາຈອກກິນກະຕ່າຍເດ້ ໝາຈອກມັນລ່າເນື້ອເດ້. ສະບາຍດີຍອດທອງ. ຍອດທອງ ເຈົ້າເຂົ້າໃຈຜິດແລ້ວວ່າລາວຂ້າລາວນັ້ນນະ. ເຈົ້າໄປຮຽນມາແຕ່ໃສ ລາວຂ້າລາວ? ອາເມລິກາບໍ່ໄດ້ຕັ້ງຖານທັບໃນລາວໃດ໋ ມີແຕ່ທະຫານອາສາສະໝັກ. ລຸງນີ້ກໍໄປເປັນທະຫານອາສາສະໝັກ ໄປປົກປ້ອງຊາຍແດນເທົ່ານັ້ນ ບໍ່ໄດ້ໄປລຸກລານຫວຽດນາມ ບໍ່ໄດ້ໄປຂ້າຄົນລາວ ຈັບໄດ້ກໍບໍ່ໄດ້ຂ້າໃດ໋. ລາວບໍ່ໄດ້ໄປຂ້າຄົນລາວເດີ ຈັບໄດ້ກໍບໍ່ໄດ້ຂ້າເດີ. ແມ້ແຕ່ເຫັນຄ້າຍກໍຍັງບໍ່ໄດ້ຍິງນະ ໄປບອກໃຫ້ໜີນະ. ຄົນລາວນີ້ບໍ່ໄດ້ມີຕັ້ງໃຈໄປຂ້າພວກນີ້ເດີ ຊິບອກໃຫ້. ຄັນມັນຕັ້ງໃຈຂ້າ ມັນດັບແລ້ວ ດັບແຕ່ດົນ. ມີແຕ່ພວກມັນນັ້ນແຫຼະເຮັດ ຈັ່ງແຕກບ້ານແຕກເມືອງນີ້ ຍອດທອງ. ຄັນເຈົ້ານະ ເຈົ້າບໍ່ເຂົ້າໃຈນະ ເຈົ້າໄປສຶກສາໃຫ້ມັນດີ. ເຈົ້າຟັງແຕ່ເຂົາເວົ້າ ເຈົ້າຟັງແຕ່ເຂົາໂຄສະນາຊວນເຊື່ອໃສ່ຮ້າຍປ້າຍສີ. ເຈົ້າບໍ່ເຂົ້າໃຈ. ລຸງນີ້ຢູ່ໃນຫັ້ນນະ ລຸງກໍໄປເປັນທະຫານຢູ່ໜອງສະພັງ ທະຫານນ້ອຍ ບໍ່ໄດ້ໄປຂ້າຄົນລາວເດ້ ຊິບອກໃຫ້. ໄປຕີແກວ ບັ້ນຫຼົບລຳເຊີນໄປຕີແກວ ຕີໄດ້ແລ້ວ ຍຶດໄດ້ແລ້ວ ສຸວັນນະພູມາດ່າ ສຸວັນນະພູມາດ່າໃຫ້ຖອຍຄືນມາ. ໄປເຮັດອີ່ຫຍັງ? ໄປຕີແກວຢູ່ສະຫວັນນະເຂດ ເພາະມັນຫວຽດນາມໃຕ້ຕີເຂົ້າມາແມ່ນບໍ່ ບັ້ນຫຼົບລຳເຊີນ. ສະບາຍດີທ່ານບຸດສະດີ. ຫວຽດນາມໃຕ້ຕີເຂົ້າມາ ມັນຢູ່ບໍ່ໄດ້ ມັນແລ່ນມາດິນລາວ ເຕັມດິນລາວ. ລາວຕີຂຶ້ນໄປ ພວກຂ້າພະເຈົ້ານີ້ໄປຕີນະ ຕີແຫຍ່ຂຶ້ນໄປ ພະລານເມືອງພີນ ເຊໂປນ ແຫຍ່ຂຶ້ນໄປຮອດເຊໂປນພຸ້ນ ຮອດກະຊານ ຫ້ວຍຊານບ້ານເຟືອງພຸ້ນ ຕີຂຶ້ນໄປ ມັນແຕກ. ສຸວັນນະພູມາດ່າ ມັນຢາກເຮັດສົງຄາມບໍ່ຊັ້ນເດ. ດ່າທະຫານລາວນີ້ນະ ບໍ່ໄດ້ຕັ້ງຂ້າເດີ ຄົນລາວບໍ່ໄດ້ຢາກໄປຂ້າກັນເດີ ຊິບອກເຈົ້າ ເຈົ້າຄິດຜິດແລ້ວ. ຍາມໃດກໍເຈລະຈາ ແມ່ນແກວຂ້າລາວ ເຈົ້າບໍ່ຮູ້ບໍ່? ຄົນລາວເຮົານີ້ນະ ຮັກສາສອງແຂວງໄວ້ ໃຫ້ອະນຸຍາດສອງແຂວງ ໃຫ້ເປັນແຂວງພວກມັນຢູ່ ໃຫ້ບັກສຸພັນນະວົງກັບບັກໄກສອນຢູ່. ເຫັນບໍ່ລະ? ແຂວງຫົວພັນກັບຊຽງຂວາງນະ ໃຫ້ຢູ່ນະ ຊຳເໜືອນັ້ນ ຢູ່ແລ້ວມັນນະໄປເອົາແກວເຂົ້າມາຕັ້ງຖານທັບ ເອົາຍີ່ປຸ່ນ ເອົາອັນນະ ເອົາໂຊວຽດ ເອົາຈີນມາຕັ້ງ ແລ້ວມາໄລ່ລາວ ມາທຳລາຍລາວ. ລາວບໍ່ໄດ້ເຮັດເສິກ. ພວກເຈົ້ານີ້ມັນຮຽນທາງປີ້ນ ມັນເວົ້າທາງປີ້ນ ມັນເອົາແຕ່ຄວາມໂຄສະນາຊວນເຊື່ອ ມັນບໍ່ເອົາຄວາມຈິງ. ຄົນລາວບໍ່ໄດ້ປະກາດສົງຄາມ ມີບໍ່? ສົງຄາມລາວມີບໍ່? ມີບໍ່? ໄປເບິ່ງໃນປຶ້ມໃນຫຍັງ ໄປເບິ່ງເບິ່ງ. ໂອ້ຍ ຄັນເວົ້າແລ້ວ ຄັນຄົນແບບນີ້ຈັກຊິເອົາໄວ້ເຮັດຫຍັງເນາະ? ໂອ້ ສ້າງກະແສຂ່າວປອມບໍ່ຊັ້ນ? ເອົາໄວ້ເຮັດຫຍັງຄົນແບບນີ້ນະ? ເອົ້າ ຂ້າພະເຈົ້າວ່າເຕະຖິ້ມຊະ. ເອົາມັນໄປຊະບັກນີ້ນະ. ເວົ້າປານນີ້ມັນກໍຍັງບໍ່ເຂົ້າໃຈ. ທ້າວແກ້ມແກ້ວມົນຕີ ເພິ່ນວ່າບັກທຳ ທຳກົດໝາຍໂລກ. ເຈົ້າກໍວ່າໄປແຫຼະ. ບໍ່ແມ່ນແຕ່ທຳກົດໝາຍໂລກແລ້ວ ມັນຊິບີບຄໍບັກທອງລຸນນີ້ແຫຼະຕໍ່ໄປນະ. ເຈົ້າກໍເບິ່ງເອົາແຫຼະ. ທຳກົດໝາຍໂລກ ເຈົ້າເບິ່ງເອົາ. ກົດໝາຍໂລກເຈົ້າ ກົດໝາຍໂລກເຈົ້າມີຢູ່ອັນໃດ? ກົດໝາຍໂລກຖືກແຕ່ຝ່າຍດຽວນັ້ນ. ມັນໂງ່ມັນຈ້າຂະໜາດໃດ? ບໍ່ແມ່ນທຳມະດາເດ້. ພວກຄົນລາວລຸ້ນໃໝ່ຄູ່ມື້ນີ້ມັນບໍ່ໄດ້ຮຽນຫຍັງເດ້. ມັນຟັງແຕ່ແກວຢ່າງດຽວເດ້. ມັນໜ້ອຍຕຶງວຽດ. ມັນອັນກຶດ ອັນກອນຈໍ ງອນລຳ ແດບລຳ ເບິດເທົ່ານັ້ນ. ເດືອກໂຣຍ ເບິດເທົ່ານັ້ນແຫຼະ. ຢ່າ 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 ເບິດເທົ່ານັ້ນແຫຼະ. ບັກທອງລຸນໄດ້ເທົ່ານັ້ນ. ມັນໂງ່ດັກດານຂະໜາດນັ້ນແຫຼະ ສົມລິດ. ຖາມວ່າລາວຂ້າລາວ ອາເມລິກາມາຕັ້ງຖານທັບໃນລາວຂ້າລາວ ມັນວ່າ ມີບໍ່ອາເມລິກາຕັ້ງຖານທັບໃນລາວ? ບໍ່ມີ. ມີແຕ່ທະຫານອາສາສະໝັກໜອງສະພັງ ອາເມລິກາໃຫ້ເງິນເທົ່ານັ້ນ. ຂ້າພະເຈົ້າກໍໄປເປັນທະຫານ ເງິນເດືອນອາເມລິກາມັນໃຫ້ຫຼາຍກວ່າ. ອາເມລິກາມາເບິ່ງກຳກັບນຳພວກ CIA ມັນຫັ້ນນະ. ມີບັກແດງ ມີບັກຫຍັງສອງສາມຄົນ ມັນເປັນອັນນັ້ນ ມັນບໍ່ແມ່ນຖານທັບອາເມລິກາເດ້ອັນນັ້ນນະ ຖານທັບລາວຢູ່ໜອງສະພັງນັ້ນ. ມີຢູ່ໜອງສະພັງຫັ້ນແຫຼະ ກັບຢູ່ຫຼັກ 26 ແລ້ວກໍຢູ່ໂພນສະຫວັນ ເຂົາເຊົ່າຄ້າຍອັນຄົນລາວນະ. ເທົ່ານັ້ນແຫຼະ ຂ້າພະເຈົ້າກໍໄປຢູ່ຫັ້ນນະ ຂ້າພະເຈົ້າໄປຝຶກຢູ່ໜອງສະພັງ ຢູ່ອັນຫຼັກ 26 ຫັ້ນ ຝຶກທະຫານກໍໄດ້. ຢູ່ໃສຊິມີຄ້າຍອາເມລິກາ? ບໍ່ມີ. ບໍ່ມີທະຫານອາເມລິກາຈັກໂຕມາເປັນທະຫານໃນລາວນະ ບໍ່ມີ. ຄັນຢູ່ປະເທດໄທນີ້ມີ ແຕ່ໃນລາວບໍ່ມີ. ອັນກ່ອນຈໍກໍ 700 ຫັ້ນແຫຼະ. ນີ້ພີ່ນ້ອງ ເຫັນບໍ່? ມັນສອນເຂົາ ເຂົາສອນຄົນນະ ສອນຄົນໄປໃຫ້ທາງປີ້ນນະ. ບໍ່ໄດ້ໃຫ້ຮູ້ຈັກຄວາມຈິງເດ້. ໂອ້ ເບິ່ງສອງສາມວັນເບິ່ງມານີ້ ມັນການຂຽນກໍຄືເກົ່າ. ພວກນີ້ສອນບໍ່ຈື່ບໍ່ຈຳເດ້ ບໍ່ເຂົ້າໃຈເດ້. ພວກນີ້ນະ ມັນຮົກເດ້ ນ້ອງທະນະພອນ ມັນຮົກເດ້ ມັນບໍ່ໄດ້ແມ່ນອັນນັ້ນເດ້. ເວົ້າຄວາມຈິງເຂົາກໍບໍ່ຍອມຮັບຄວາມຈິງເດ້. ພວກນີ້ເຂົາຮັບຄວາມຈິງບໍ່ໄດ້ເດ້. ເຮົານີ້ຍັງຟັງເຂົາໄດ໋ ແຕ່ເຂົານີ້ບໍ່ຍອມຟັງເດ້ ເພາະເຂົາເຊື່ອແຫຼະ ເຂົາດັກດານແຫຼະ. ເຂົາເຊື່ອວ່າແກ້ວເປັນພໍ່ເປັນແມ່ເຂົາແຫຼະ ພວກນີ້ນະ. ເຂົາເຊື່ອວ່າບັກຄຳໄຕ ບັກໄກສອນເປັນລາວແຫຼະນະ. ເຫັນບໍ່? ເຂົາເຊື່ອວ່າພວກນີ້ເປັນເຈົ້າຊີວິດແລ້ວ ຄົນພວກນີ້ນະ. ດັ່ງນັ້ນ ຄົນລາວເຮົານີ້ ຖ້າມີຫົວໃຈກໍມີຊະ ຄັນບໍ່ມີແລ້ວກໍແລ້ວໄປ. ແມ່ນແຫຼະ ບໍ່ມີຄ້າຍອາເມລິກາ ຄ້າຍລາວ. ຂ້ອຍນີ້ໄປເປັນທະຫານຢູ່ຫັ້ນ ທະຫານກອງທັບຫັ້ນ ເຂົາບໍ່ມີເງິນ ເຂົາບໍ່ມີປືນ ເພາະເຂົາບໍ່ໄດ້ຕຽມພ້ອມເຮັດທະຫານ ເຂົາບໍ່ໄດ້ຊື້ອາວຸດມາ. ສຸວັນນະພູມມາບໍ່ໃຫ້ຊື້ອາວຸດ ບໍ່ໃຫ້ຊື້ອາວຸດ ບໍ່ໃຫ້ສ້າງອາວຸດ. ລົດຖັງກໍບໍ່ໄດ້ຊື້ ຍົນກໍບໍ່ໄດ້ຊື້ ປືນກໍບໍ່ໄດ້ຊື້. ເຂົາບໍ່ໃຫ້ເຮັດສົງຄາມ. ບັກສຸວັນນະພູມມາມັນບໍ່ເຮັດສົງຄາມ ເຂົ້າໃຈແລ້ວບໍ່? ມີແຕ່ປົກປ້ອງເຂດຊາຍແດນໄວ້ຊື່ໆ ແຕ່ວ່າສຸວັນນະພູມມາໃຫ້ຖອຍ. ບັກຄຳໄຕເປັນແກວທັງໂຄດຫັ້ນຕິ ບັກໄກສອນກໍເປັນແກວທັງໂຄດຫັ້ນຕິ. ແມ່ນແລ້ວ ເຂົາຮຽນປຶ້ມປະຊາປຶກໜາ ບໍ່ເຂົ້າໃຈດອກ. ດັ່ງນັ້ນ ບໍ່ມີຄ້າຍທະຫານອາເມລິກາໃນລາວ ບໍ່ມີ. ຂ້າພະເຈົ້າຢັ້ງຢືນໄດ້. ໜອງສະພັງ ຂ້າພະເຈົ້າໄປເຫັນອາເມລິກາເທື່ອດຽວ ບັກແດງ. ຊື່ມັນບັກແດງ ແຕ່ບັກ CIA ເດ້ ມັນເປັນອາເມລິກາ ແຕ່ມັນຊື່ວ່າບັກແດງ. ມັນມາເບີກເງິນໃຫ້ຂ້າພະເຈົ້າ. ຂ້າພະເຈົ້າເປັນທະຫານນ້ອຍຄາວນັ້ນ ອາຍຸປະມານ 15 ປີ ໄປເປັນທະຫານ 3 ເດືອນ. ອາເມລິກາໃຫ້ອາວຸດ ໃຫ້ອາວຸດລັບມີຢູ່ ປືນ M16 ຈັ່ງຊີ້ນະ ລູກແຕກລູກກະສຸນເຂົາເອົາມາມີຢູ່ ແບ່ງມາຈາກປະເທດໄທ ເຂົາແບ່ງມາຈາກຫວຽດນາມໃຕ້ ເຂົາເອົາມາໃຫ້ຢູ່ ເອົາມາຊ່ວຍເລັກນ້ອຍ. ແຕ່ວ່າສຸວັນນະພູມມາບໍ່ຊື້ເດ້. ນີ້ແຫຼະ ພີ່ນ້ອງ ຄິດໃຫ້ມັນຖືກ ຄິດໃຫ້ມັນດີ. ຂອບໃຈຫຼາຍໆ ທ່ານບຸນສະດີ ຂຽນຊ່ອຍກັນໃນນັ້ນແຫຼະ ເພາະຂ້າພະເຈົ້າຈະຕອບໂຕ້ຜູ້ດຽວບໍ່ທັນ ບໍ່ໄຫວ ອ່ານບໍ່ທັນ ໃຫ້ພວກທ່ານຊ່ອຍແດ່. ຂໍໃຫ້ລຸງສຸນທະລາອາຍຸໝັ້ນຂວັນຍືນເດີ ດ່າພວກແກວທຸກມື້ໂລດ. ຂອບໃຈຫຼາຍໆ ງອນໆ ລຳນີ້ນະ ງອນໆ ງອນໆ ກັບພວກກັນ ພວກກັນນະ ພວກກັນໂຮຈິມິງນີ້ ໂຮຈິມິງນະ ດີອັງກິດ ດີອັງກິດງອງລຳ ໂຕດລຳ ເດີພີ່ນ້ອງ ຟັງເອົາເດີ. ດັ່ງນັ້ນພີ່ນ້ອງ ພວກກິນຂີ້ໝາແລ້ວ ກິນຂີ້ໝາຈອກແລ້ວຫັ້ນນະ ມັນບໍ່ສົນໃຈ ມັນບໍ່ຮູ້ ມັນບໍ່ເຂົ້າໃຈ ມັນບໍ່ຍອມເຂົ້າໃຈ ມັນບໍ່ຍອມຮັບຮູ້ຄວາມຈິງດອກນະ. ມື້ນີ້ກໍເວົ້າມາແປໃຫ້ຟັງໝົດແລ້ວ. ຜູ້ໃດຊິວ່າອາເມລິກາເປັນຕຳຫຼວດໂລກ ຫຼືວ່າບໍ່ເປັນຕຳຫຼວດໂລກ, we don't care, we fight back, we don't care, I don't care ອີກ. ເຫັນບໍ່ລະ? Je m'en fous ພາສາຝຣັ່ງເສດ. ອາເມລິກາຊັງຟູ ຊັງຟູຄົນມາເວົ້າເລື່ອງກົດໝາຍ. ກົດໝາຍນັ້ນ ກົດໝາຍບໍ່ໄດ້ປະຕິບັດ, ແຕ່ວ່າອີຣານ ຂ້າພະເຈົ້າເຫັນຄັ້ງດຽວ ສະຫະປະຊາຊາດອອກມາປະນາມ ອອກມາປະນາມອີຣານຢ່າງຮຸນແຮງມື້ນີ້. ກູເຕເຣສຫາກະນອນຕື່ນ ບໍ່ຮູ້ວ່າລາວໄປຫຼັບຢູ່ໃສ. ອີຕາກູເຕເຣສນະ ສະຫະປະຊາຊາດຫາກະມາດ່າອີຣານມື້ນີ້. ຈັກລາວນອນຈັກເດືອນຈັກປີ ລາວຫາກະຕື່ນ. ລາວບໍ່ຕື່ນເດ້ ອີຕາກູເຕເຣສນັ້ນນະ. ນັ້ນແຫຼະ ມັນກະເປັນແບບນີ້ ຫາກະມາປະນາມວ່າ ອີຣານຂ້າປະຊາຊົນຕົວເອງ. ບາດນີ້ກ່ອນລົງທ້າຍກໍຂໍຝາກເພງອີກອັນເກົ່າໃຫ້ຄົນຟັງເດີ. ແວ່ວສຽງລົມພັດຜ່ານ ແຜ່ນດິນໄຫ້ຄຣວນຄຣາງ ບ້ານເມືອງອ້າງວ້າງໄຮ້ແສງສ່ອງນຳທາງ ປະຊາຊົນແຄ້ນເຄືອງທຸກທົນມືດມົນ ຝັນທີ່ເຄີຍມີຫຼົ່ນຫາຍກາງຖະໜົນ. ສັດທາບາລະມີລົ້ນເກົ້າດັ່ງໄຟ ໄຫຼຖ້ວມດິນໃຈ ຜູ້ຄົນບໍ່ມີໄພ ທຸກສາຍຕາເຝົ້າມອງຟ້າຄືນສະຫວ່າງ ຮອຍຫາພຣະອົງ ດັ່ງແສງດາວກາງທາງ. ແຄ່ວ່າລືສະຫຼາ ລອຍມາກາງລົມ ວ່າລັດຊາຍາຊິຫວນຄືນຖິ່ນ ໃຈປະຊາຊົນເຕັ້ນດັ່ງສຽງກລອງ ຫວັງເຫັນເຈົ້າຟ້າກັບມາຄອງເມືອງ. ເຈົ້າຟ້າຊາຍສຸລິວົງຊົງລາຊາຍາ ສຽງໄຫ້ຂອງໄພຮ່ຟ້າວອນຫວນກັບບ້ານ ພຣະອົງໂສກເສົ້າເຫັນໄພປະຊາກອນ ສຸດອາວອນຮຽກຫາດ້ວຍນ້ຳຕາ. ຫວນຄືນເຖີດພຣະອົງ ແຜ່ນດິນຄອຍຖ້າ ລາຊະທິດານ້ອຍນ້ຳຕາໄຫຼເລ່ຍ ມອງຟ້າຄືນໃດຊິໄດ້ພົບໜ້າ ພໍ່ເຈົ້າຟ້າຢ່າປ່ອຍໃຫ້ຝັນສະຫຼາຍ ຄ່ຳຄືນຍາວນານດັ່ງການບໍ່ເດີນ ຄວາມຫວັງຖືກເມີນເຫຼືອພຽງຄຳຖາມ ເດັກນ້ອຍຖາມແມ່ວ່າເຈົ້າຟ້າຢູ່ໃສ ແມ່ໄດ້ແຕ່ນ້ຳຕາ ຕອບບໍ່ໄດ້ສັກຄຳ. ລາຊະທິດາມອງພາບພໍ່ໃນໃຈ ຢົດນ້ຳຕາໄຫຼເປື້ອນຜ້າໄໝ ສຽງພິນສຽງຄອນບັນເລງໂສກສັນ ແທນຄຳອ້ອນວອນຈາກໃຈປະຊາຊົນ. ເຈົ້າຟ້າຊາຍສຸລິວົງຊົງລາຊາຍາ ແຜ່ນດິນນີ້ຂາດຜູ້ນຳດ້ວຍທຳ ສຽງໄຫ້ຂອງລູກ ສຽງໄຫ້ຂອງໄພຮ່ ຮ້ອງໄຫ້ພ້ອມກັນ ໃຫ້ພຣະອົງຄືນ